ນີ້ ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ເດີນທາງມາຊຸກຍູ້ວຽກງານປິ່ນອ້ອມຢູ່ແຂວງຈຳປາສັກ ແລະ ໄດ້ພົບປະໂອ້ລົມກັບຄະນະບໍລິຫານງານສະຫະພັນກຳມະບານແຂວງ ພ້ອມດ້ວຍປະທານ, ຮອງປະທານ ແລະ ສະມາຊິກກຳມະບານ, ພະແນກການ, ກົມກອງອ້ອມຂ້າງແຂວງ. ການພົບປະໂອ້ລົມດັ່ງກ່າວໄດ້ຈັດຂຶ້ນຢູ່ສະໂມສອນແຂວງ. ໃນການພົບປະ ສະຫາຍ ອຸດົມສັກ ດີວິໄຊ ກຳມະການພັກແຂວງ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ ໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງສະຫະພັນກຳມະບານແຂວງ ໃຫ້ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວຮັບຮູ້ໂດຍສັງເຂບ. ຕໍ່ມາກໍໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະວິສາມັນຄັ້ງທີ 1 ຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ຈາກນັ້ນ ສະຫາຍ ຄຳພອຍ ວັນນະສານ ປະທານສູນກາງສະຫະພັນກຳມະບານລາວ ກໍມີຄຳເຫັນໂອ້ລົມ. ເນື້ອໃນສຳຄັນ ສະຫາຍໄດ້ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນກຳມະບານແຂວງ ກຳແໜ້ນສິ່ງທ້າທາຍ ແລະ ກາລະໂອກາດຕໍ່ວຽກງານກຳມະບານລາວ, ຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕໍ່ການຈັດຕັ້ງປະຕິບັດວຽກງານກຳມະບານ, ກາລະໂອກາດ ແລະ ເງື່ອນໄຂຕໍ່ວຽກງານກຳມະບານລາວໃນສະເພາະໜ້າ ແລະ ຍາວນານ. ຕັ້ງໜ້າເອົາໃຈໃສ່ຜັນຂະຫຍາຍເນື້ອໃນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໃຫ້ປາກົດຜົນເປັນຈິງ, ໂດຍສຸມໃສ່ຍົກສູງບົດບາດການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເຊິ່ງແມ່ນຫົວຂໍ້ທີ່ສຳຄັນ ແລະ ເປັນແນວຄິດຊີ້ນຳຂອງກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ເພື່ອເປັນພື້ນຖານໃຫ້ແກ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ໄປຕາມທິດທາງ ແລະ ຈຸດໝາຍດັ່ງກ່າວ. ຕົ້ນຕໍແມ່ນຍົກສູງບົດບາດການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ພ້ອມນີ້ ສະຫາຍຍັງເນັ້ນໜັກໃຫ້ເອົາໃຈໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນແຕ່ປີ 2026 ຫາປີ 2030 ໃຫ້ປະຕິບັດຜົນເປັນຈິງ. ຕົ້ນຕໍແມ່ນສູ້ຊົນຈັດຕັ້ງປະຕິບັດເປົ້າໝາຍຂອງແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 ຂອງສະຫະພັນກຳມະບານລາວ ກໍຄືປີ 2026 ຫາປີ 2030 ລວມມີເຈັດເປົ້າໝາຍໃຫຍ່, ມີ 26 ແຜນວຽກຈຸດສຸມ, ເອົາໃຈໃສ່ເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບກົດໝາຍ ແລະ ນິຕິກຳຕ່າງໆ, ທັງອັນລວມ ແລະ ອັນສະເພາະ ກ່ຽວກັບວຽກງານກຳມະບານ ແລະ ກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະພາກສ່ວນໃຫ້ຖືກຕ້ອງ, ເພື່ອເປັນບ່ອນອີງໃນການນຳພາ, ຊີ້ນຳ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ມີຄວາມສະຫງົບ. ປັບປຸງພາລະບົດບາດ, ໜ້າທີ່ ແລະ ສິດຂອງສະຫະພັນກຳມະບານແຕ່ລະຂັ້ນໃຫ້ມີຄວາມຖືກຕ້ອງສອດຄ່ອງກັບກົດໝາຍວ່າດ້ວຍກຳມະບານລາວ ແລະ ຖືກຕ້ອງສອດຄ່ອງກັບລະບຽບສະຫະພັນກຳມະບານລາວສະໄໝທີ 9. ຜັນຂະຫຍາຍແຜນວຽກຈຸດສຸມທີ່ກຳນົດໄວ້ໃນເຈັດເປົ້າໝາຍ, 26 ວຽກງານຈຸດສຸມ ທີ່ກຳນົດໄວ້ໃນແຜນພັດທະນາວຽກງານກຳມະບານລາວ 5 ປີ ຄັ້ງທີ 5 ໃຫ້ເປັນໂຄງການລະອຽດ, ໂດຍຫັນເປັນແຜນການໂຄງການໃນແຕ່ລະປີໃນຄວາມຮັບຜິດຊອບຂອງຕົນ ແລະ ຮູ້ປຸກລະດົມຂົນຂວາຍແຫຼ່ງທຶນມາຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເຊິ່ງລວມມີແຫຼ່ງທຶນພາຍໃນ, ການຊ່ວຍເຫຼືອ, ການຮ່ວມມື ແລະ ແຫຼ່ງທຶນອື່ນໆ. ການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານສະຫະພັນກຳມະບານໃນຂັ້ນຂອງຕົນ, ເອົາໃຈໃສ່ວຽກງານຕິດຕາມກວດກາ, ກວດການ ແລະ ກວດສອບໃຫ້ເປັນປົກກະຕິຕໍ່ເນື່ອງ, ແນໃສ່ສົ່ງເສີມວຽກດີ, ຄົນເດັ່ນ, ວຽກຈິງ, ຄົນແທ້ ແລະ ປະຕິບັດນະໂຍບາຍໃຫ້ສອດຄ່ອງ, ທັງສ້າງໄດ້ພະນັກງານສືບທອດປ່ຽນແທນໃນສະເພາະໜ້າ ແລະ ຍາວນານ. ພ້ອມນັ້ນກໍປະຕິບັດວິໄນຕໍ່ພາກສ່ວນ, ບຸກຄົນທີ່ລະເມີດລະບຽບກົດໝາຍຢ່າງເຂັ້ມງວດ. ທັງນີ້ກໍເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9 ໃຫ້ປາກົດຜົນເປັນຈິງ.